າຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຢາກຈະມາແລກປ່ຽນຄວາມຄິດຄວາມເຫັນກັບບັນດາທ່ານ ກ່ຽວກັບສົງຄາມທີ່ມັນເກີດຂຶ້ນລະຫວ່າງສະຫະລັດອາເມລິກາກັບອີຣານຢູ່ໃນຕາເວັນອອກກາງນັ້ນເອງທ່ານຜູ້ຊົມ. ເຊິ່ງໃນໄລຍະສອງສາມມື້ທີ່ຜ່ານມານັ້ນ ພວກເຮົາຈະສັງເກດເຫັນວ່າ ໄດ້ເກີດມີການຍິງປະທະກັນໄປມາລະຫວ່າງສະຫະລັດອາເມລິກາກັບອີຣານ, ໂດຍສະເພາະສະຫະລັດອາເມລິການັ້ນກໍໄດ້ສົ່ງເຮລິຄອບເຕີອາປາເຊ ເຊິ່ງເປັນເຮລິຄອບເຕີທີ່ທັນສະໄໝຂອງສະຫະລັດອາເມລິການັ້ນ ອອກໄປລາດຕະເວນຢູ່ໃນຊ່ອງແຄບຮາມູດ ແລະກໍຖືກໂດຣນຊາເຮດຂອງອີຣານນັ້ນໂຈມຕີ ແລະກໍລົງໄປອາບນ້ຳຫຼິ້ນຢູ່ໃນຊ່ອງແຄບຮາມູດນັ້ນເອງທ່ານຜູ້ຊົມ. ງານນີ້ ຫຼືວ່າເຫດການນີ້ ກໍເຮັດໃຫ້ສະຫະລັດອາເມລິການັ້ນໂກດເຄືອງເປັນຟືນເປັນໄຟຂຶ້ນມາທັນທີ ແລະກໍສັ່ງໃຫ້ກອງທັບຂອງຕົນເອງນັ້ນຍິງຖະຫຼົ່ມກັບໄປຍັງຝັ່ງຂອງອີຣານຂະໜາດໃຫຍ່, ໂດຍອາເມລິການັ້ນກໍໄດ້ຍິງປູພົມຖະຫຼົ່ມໃສ່ຈຸດຍຸດທະສາດ ຫຼືວ່າຈຸດສຳຄັນສຳຄັນທາງດ້ານການທະຫານຕ່າງໆຂອງອີຣານນັ້ນ. ອັນນີ້ມັນກໍແນ່ນອນລະທ່ານຜູ້ຊົມ, ເມື່ອຖືກຍິງຖະຫຼົ່ມໄປຄືແນວນັ້ນ ມັນກໍເກີດຄວາມເສຍຫາຍຕາມມາຢ່າງຫຼີກລ່ຽງບໍ່ໄດ້ຕໍ່ຝັ່ງຂອງອີຣານນັ້ນເອງທ່ານຜູ້ຊົມ. ພ້ອມກັນນັ້ນ ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ກໍຍັງໄດ້ປະກາດອອກຜ່ານສື່ໂຊຊຽວມີເດຍວ່າ ການໂຈມຕີຂອງອາເມລິການັ້ນ ກໍເພື່ອເປັນການຕອບໂຕ້ຕໍ່ພຶດຕິກຳກ້າວຮ້າວ ຫຼືວ່າພຶດຕິກຳອັນປ່າເຖື່ອນຂອງອີຣານ ທີ່ບັງອາດໂຈມຕີເຮລິຄອບເຕີອາປາເຊຂອງອາເມລິກາ ຕົກລົງ ຫຼືວ່າໂດດລົງໄປຫຼິ້ນນ້ຳທະເລຢູ່ໃນຊ່ອງແຄບຮາມູດນັ້ນເອງທ່ານຜູ້ຊົມ. ອັນນັ້ນຄືອາເມລິກາພາຍໃຕ້ການນຳຂອງໂດນັລ ທຣຳ ໄດ້ອອກມາອ້າງເຫດຜົນໃນການໂຈມຕີປະເທດອີຣານໃນຄັ້ງນີ້ທ່ານຜູ້ຊົມ. ແຕ່ອີຣານເອງກໍບໍ່ເຮັດໃຫ້ທ່ານຜູ້ຊົມຜິດຫວັງເຊັ່ນດຽວກັນທ່ານຜູ້ຊົມ. ອີຣານເອງນັ້ນກໍໄດ້ອອກມາປະກາດໂຈມຕີກັບອາເມລິກາຢ່າງທັນຄວັນ, ໂດຍກອງທັບຂອງອີຣານນັ້ນກໍໄດ້ໂຈມຕີໄປຍັງຈຸດຍຸດທະສາດສຳຄັນສຳຄັນຂອງກອງທັບສະຫະລັດອາເມລິກາທີ່ປະຈຳການຢູ່ໃນພູມິພາກຕາເວັນອອກກາງ, ໂດຍສະເພາະແມ່ນຢູ່ບາເຣນ ແລະກໍກາຕາ ແລະຈໍແດນເປັນຕົ້ນ. ບັນດາຖານທັບເຫຼົ່ານີ້ຕ່າງກໍຖືກອີຣານນັ້ນຍິງຮາບຄາບ ແລະເສຍຫາຍໄປຕາມໆກັນ. ແລະທ່ານຜູ້ຊົມຕ້ອງຕິດຕາມໃຫ້ດີ, ນັບແຕ່ນີ້ເປັນຕົ້ນໄປ ພວກທ່ານຈະເຫັນການຕອບໂຕ້ກັນໄປມາໃນລັກສະນະແບບນີ້ຕໍ່ໄປ ລະຫວ່າງສະຫະລັດອາເມລິກາກັບອີຣານນັ້ນເອງທ່ານຜູ້ຊົມ. ເຊິ່ງການປະທະກັນໄປມາລະຫວ່າງສະຫະລັດອາເມລິກາກັບອີຣານນັ້ນ ກໍເກີດຂຶ້ນໃນຂະນະທີ່ສອງປະເທດກຳລັງດຳເນີນການເຈລະຈາກັນຢູ່, ເຊິ່ງຜົນຂອງການເຈລະຈານັ້ນ ອາເມລິກາກໍເປັນຝ່າຍບີບໃຫ້ອີຣານນັ້ນຕ້ອງຍອມຮັບຂໍ້ຕົກລົງແນວນັ້ນແນວນີ້, ຕ້ອງຍອມຮັບຂໍ້ສະເໜີທີ່ສະຫະລັດອາເມລິກາໄດ້ຍື່ນໄປຍັງຝັ່ງຂອງອີຣານ. ຖ້າບໍ່ດັ່ງນັ້ນແລ້ວ ອີຣານຈະຖືກອາເມລິກາຖະຫຼົ່ມໜັກໜ່ວງຂຶ້ນກວ່າເກົ່າ. ອັນນັ້ນຄືການອອກມາປະກາດຈຸດຢືນ ແລະກໍປະກາດນາບຂູ່ປະເທດອີຣານຂອງສະຫະລັດອາເມລິການັ້ນເອງທ່ານຜູ້ຊົມ. ແລະຖ້າວ່າພວກເຮົາຕິດຕາມກັນນັບຕັ້ງແຕ່ສົງຄາມເລີ່ມຕົ້ນຂຶ້ນ ຫຼືວ່ານັບຕັ້ງແຕ່ເກີດມີຂໍ້ຂັດແຍ່ງລະຫວ່າງສະຫະລັດອາເມລິກາກັບອີຣານນັ້ນ, ສະຫະລັດອາເມລິການັ້ນໄດ້ຂົ່ມຂູ່ ແລະກໍປະກາດໄຊຊະນະກັບປະເທດອີຣານນັ້ນຜ່ານມາແລ້ວ 37 ຄັ້ງດ້ວຍກັນທ່ານຜູ້ຊົມ. ແລະໃນແຕ່ລະຄັ້ງນັ້ນ ອາເມລິກາກໍມັກຈະອອກມາປະກາດວ່າຕົນເອງນັ້ນສາມາດຄວບຄຸມສະຖານະການໄດ້ ແລະຕົນເອງນັ້ນຈະໄດ້ຮັບໄຊຊະນະໃນການເຮັດສົງຄາມກັບອີຣານຢ່າງແນ່ນອນ. ແຕ່ວ່າມາຮອດເວລານີ້ ເຮົາຈະສັງເກດເຫັນວ່າຕ່າງຝ່າຍຕ່າງມີຄວາມສູນເສຍ ແລະຕ່າງຝ່າຍຕ່າງ ເຂົາເອີ້ນວ່າຫຍັງ ອິດເມື່ອຍເຕັມທີ່ແລ້ວ. ສ່ວນວ່າສະຫະລັດອາເມລິການັ້ນກໍຕ້ອງການຊອກຫາທາງລົງ, ແຕ່ເຮັດແນວໃດ ການຊອກຫາທາງລົງແບບບໍ່ໃຫ້ເສຍໜ້າຂອງສະຫະລັດອາເມລິການັ້ນ ຕ້ອງປະກາດວ່າຕົນເອງນັ້ນເປັນຝ່າຍໄດ້ຮັບໄຊຊະນະ. ອັນນັ້ນຄືສິ່ງທີ່ອາເມລິກາຕັ້ງເອົາໄວ້ທ່ານຜູ້ຊົມ. ສ່ວນວ່າປະເທດອີຣານນັ້ນ ກໍໄດ້ອອກມາປະກາດໄຊຊະນະເປັນທີ່ຮຽບຮ້ອຍແລ້ວ, ໂດຍສະເພາະອີຣານນັ້ນສາມາດຮັບມືກັບການໂຈມຕີຈາກປະເທດສະຫະລັດອາເມລິກາໄດ້ເກີນກວ່າ 100 ວັນໄປຮຽບຮ້ອຍແລ້ວທ່ານຜູ້ຊົມ. ສິ່ງນີ້ມັນກໍເປັນສິ່ງໜຶ່ງທີ່ຢັ້ງຢືນໃຫ້ພວກເຮົາເຫັນວ່າ ອາເມລິການັ້ນບໍ່ສາມາດລົ້ມອີຣານລົງໄດ້ ຕາມຄຳກ່າວອ້າງ ຫຼືວ່າຕາມຄຳປະກາດຂອງສະຫະລັດອາເມລິກາແຕ່ຢ່າງໃດທ່ານຜູ້ຊົມ. ນັ້ນມັນໄດ້ສະແດງໃຫ້ພວກເຮົາເຫັນວ່າ ອີຣານນັ້ນແຂງແກ່ງພຽງພໍ, ມີຂີດຄວາມສາມາດທາງດ້ານການທະຫານພຽງພໍທີ່ຈະໂຈມຕີປະເທດສະຫະລັດອາເມລິກາໄດ້ນັ້ນເອງທ່ານຜູ້ຊົມ. ອີກດ້ານໜຶ່ງ, ການເຮັດສົງຄາມຂອງສະຫະລັດອາເມລິກາກັບປະເທດອີຣານນັ້ນ ງານນີ້ກໍສ້າງຄວາມເສຍຫາຍໃຫ້ກັບປະເທດສະຫະລັດອາເມລິກາຢ່າງໃຫຍ່ຫຼວງ, ບໍ່ວ່າຈະເປັນກຳລັງພົນ, ອາວຸດຍຸດໂທປະກອນ ຫຼື ແມ້ກະທັ່ງສູນບັນຊາການຕ່າງໆ ກໍຖືກອີຣານທຳລາຍຮາບຄາບເປັນໜ້າກອງໄປຕາມໆກັນ. ບັນດາຍົນຮົບທີ່ທັນສະໄໝຂອງສະຫະລັດອາເມລິກາ ບໍ່ວ່າຈະເປັນ F-15 F-16 F-14 F-22 ແລະກໍ F-35 ລວມທັງເຮລິຄອບເຕີໂຈມຕີຂອງສະຫະລັດອາເມລິກາ ທີ່ບອກວ່າທັນສະໄໝນັ້ນ ລ້ວນແລ້ວແຕ່ຖືກອີຣານນັ້ນສອຍລົງຫຼົ່ນ ບໍ່ຕ່າງຫຍັງກັບໃບໄມ້ຫຼົ່ນດີໆນີ້ເອງທ່ານຜູ້ຊົມ. ເຊິ່ງມາຮອດເວລານີ້ ອາເມລິການັ້ນເສຍໂດຣນ MQ-9 ເຊິ່ງເປັນໂດຣນທີ່ມີຄວາມທັນສະໄໝທີ່ສຸດຂອງສະຫະລັດອາເມລິກາໄປແລ້ວຫຼາຍກວ່າ 30 ລຳທ່ານຜູ້ຊົມ ແລະ ຍອດສະສົມຄວາມເສຍຫາຍໂດຣນ MQ-9 ຂອງສະຫະລັດອາເມລິກາ ເຊິ່ງຖືກໂຈມຕີຈາກອີຣານ ແລະ ກໍຖືກໂຈມຕີຈາກຝັ່ງຂອງເຢເມນນັ້ນ ລວມກັນແລ້ວປະມານຢູ່ 50 ລຳດ້ວຍກັນທ່ານຜູ້ຊົມ. ອັນນັ້ນມັນໄດ້ສະແດງໃຫ້ພວກເຮົາເຫັນເຖິງຂີດຄວາມສາມາດການໂຈມຕີຂອງປະເທດອີຣານ ທີ່ມີຕໍ່ກອງທັບສະຫະລັດອາເມລິກາ ທີ່ອ້າງວ່າມີອາວຸດຍຸດໂທປະກອນທີ່ລ້ຳສະໄໝ ແລະ ສາມາດເອົາຊະນະປະເທດອີຣານໄດ້ແບບງ່າຍດາຍ. ແຕ່ໃນຄວາມເປັນຈິງແລ້ວ ສິ່ງທີ່ມັນເກີດຂຶ້ນນັ້ນ ມັນໄດ້ສ້າງຄວາມເສຍຫາຍໃຫ້ກັບສະຫະລັດອາເມລິກາຢ່າງໃຫຍ່ຫຼວງ ແບບບໍ່ເຄີຍມີມາກ່ອນທ່ານຜູ້ຊົມ. ອັນນັ້ນຄືເຫດການທີ່ມັນເກີດຂຶ້ນຈິງໃນສະໜາມຮົບ. ແຕ່ວ່າທັງນີ້ທັງນັ້ນ ອາເມລິກາເອງກໍຍັງບໍ່ວາຍທີ່ຈະອອກມາປະກາດລາຍວັນວ່າ ອີຣານນັ້ນປະລາໄຊໃນສົງຄາມເປັນທີ່ຮຽບຮ້ອຍແລ້ວ ແລະ ສະຫະລັດອາເມລິກາເປັນຝ່າຍກຳໄຊຊະນະ. ສະຫະລັດອາເມລິກາກຳລັງຈະຈົບສົງຄາມ ແລະ ບັນລຸຂໍ້ຕົກລົງຢຸດຍິງກັບອີຣານໃນບໍ່ພໍເທົ່າໃດມື້ຂ້າງໜ້ານີ້. ເຮົາມັກຈະໄດ້ຍິນສະຫະລັດອາເມລິກາມັກກ່າວອ້າງມາໂດຍຕະຫຼອດທ່ານຜູ້ຊົມ, ແຕ່ຂ້າພະເຈົ້າເອງກໍບໍ່ແນ່ໃຈຄືກັນວ່າ ແທ້ຈິງແລ້ວອາເມລິກາສາມາດຄວບຄຸມສະຖານະການໄດ້ຕາມຄຳຂູ່ຫຼືບໍ່. ທີ່ສຳຄັນ ອາເມລິການັ້ນໄດ້ຮັບໄຊຊະນະແທ້ຫຼືບໍ່? ເພາະຈຸດປະສົງ ຫຼືວ່າເປົ້າໝາຍທີ່ສະຫະລັດອາເມລິກາວາງໄວ້ກ່ອນການເກີດສົງຄາມນັ້ນ ຍັງບໍ່ທັນບັນລຸເປົ້າໝາຍຈັກເທື່ອທ່ານຜູ້ຊົມ. ບໍ່ວ່າຈະເປັນການປ່ຽນແປງລະບອບການປົກຄອງຂອງອີຣານ, ອາເມລິກາກໍຍັງປ່ຽນແປງບໍ່ໄດ້. ບໍ່ວ່າຈະເປັນການສັ່ງໃຫ້ ຫຼືວ່າບັງຄັບໃຫ້ອີຣານນັ້ນປະລະໂຄງການອາວຸດນິວເຄລຍ, ອາເມລິກາກໍຍັງບໍ່ສາມາດເຮັດໄດ້. ບໍ່ວ່າຈະເປັນການທີ່ບັງຄັບໃຫ້ອີຣານນັ້ນຢຸດຕິການໃຫ້ການສະໜັບສະໜູນກຸ່ມຕິດອາວຸດຕ່າງໆ ຢູ່ໃນຕາເວັນອອກກາງ, ໂດຍສະເພາະແມ່ນກຸ່ມເຮສໂບລາห์, ກຸ່ມຮາມາສ ແລະ ກໍກຸ່ມຕິດອາວຸດອື່ນໆໃນຕາເວັນອອກກາງນັ້ນ, ອາເມລິກາເອງກໍຍັງບໍ່ທັນສາມາດກົດດັນໃຫ້ອີຣານຢຸດຕິການໃຫ້ການສະໜັບສະໜູນກຸ່ມຕິດອາວຸດນີ້ໄດ້ເທື່ອ. ແຕ່ວ່າການທີ່ສະຫະລັດອາເມລິກາອອກມາປະກາດແບບນີ້ ມັນໄດ້ສະແດງໃຫ້ພວກເຮົາເຫັນວ່າອາເມລິການັ້ນເກີດມີຄວາມສະທ້ານຢ້ານກົວ ແລະ ສະແດງໃຫ້ພວກເຮົາເຫັນເຖິງຈຸດອ່ອນຂອງສະຫະລັດອາເມລິກາຢ່າງຊັດເຈນ. ທີ່ສຳຄັນ ຂ້າພະເຈົ້າຄິດວ່າສະຫະລັດອາເມລິການັ້ນຢາກຢຸດຕິສົງຄາມເຕັມແກ່ແລ້ວທ່ານຜູ້ຊົມ, ແຕ່ອີຣານເອງຍັງຕ້ອງການລາກຍາວສົງຄາມ, ຍັງບໍ່ທັນຢາກຢຸດຕິສົງຄາມທີ່ມັນເກີດຂຶ້ນລະຫວ່າງສະຫະລັດອາເມລິກາກັບອີຣານຈັກເທື່ອ, ດັ່ງທີ່ພວກເຮົາເຫັນໄດ້ການສະແດງອອກມາຂອງອີຣານໃນແຕ່ລະຄັ້ງນັ້ນ. ອີຣານກໍໄດ້ອອກມາປະກາດຈຸດຢືນຢູ່ຕະຫຼອດວ່າ ຈະບໍ່ຍອມຮັບຂໍ້ສະເໜີຂອງສະຫະລັດອາເມລິກາ ທີ່ພະຍາຍາມເອົາລັດເອົາປຽບ ແລະ ພະຍາຍາມຂົ່ມຂູ່ອີຣານໃນຮູບແບບຕ່າງໆນານາ. ການເຈລະຈາລະຫວ່າງສະຫະລັດອາເມລິກາຈະຕ້ອງຢືນຢູ່ບົນຫຼັກການແຫ່ງຄວາມສະເໝີພາບ ແລະ ການເຈລະຈາໃດໆຈະບໍ່ສາມາດໃຊ້ຮູບການກົດດັນຂອງອາເມລິກາທີ່ມີຕໍ່ປະເທດອີຣານໄດ້. ອັນນັ້ນຄືການທີ່ອີຣານໄດ້ອອກມາສະແດງຈຸດຢືນຕໍ່ສະຫະລັດອາເມລິການັ້ນເອງ. ໝາຍຄວາມວ່ານັບແຕ່ນີ້ເປັນຕົ້ນໄປ ອີຣານຈະບໍ່ຍອມກົ້ມຫົວປະຕິບັດຕາມຄຳສັ່ງຂອງສະຫະລັດອາເມລິກາອີກຕໍ່ໄປ. ອີກປະການໜຶ່ງທີ່ສະຫະລັດອາເມລິກາເປັນຫ່ວງ ແລະ ກັງວົນເປັນຢ່າງຍິ່ງ ນັ້ນກໍຄື ບັນດາປະເທດພັນທະມິດຂອງສະຫະລັດອາເມລິກາທີ່ປະຈຳການໃນພູມິພາກຕາເວັນອອກກາງນັ້ນ ຕ່າງກໍພະຍາຍາມຖອຍຫ່າງຈາກສະຫະລັດອາເມລິກາຫຼາຍຂຶ້ນ, ເພາະບັນດາປະເທດເຫຼົ່ານີ້ນັ້ນເຫັນທາດແທ້ ແລະ ກໍເຫັນຄວາມຕັ້ງໃຈຂອງສະຫະລັດອາເມລິກາຢ່າງຊັດເຈນແລ້ວວ່າ ການທີ່ສະຫະລັດອາເມລິກາໃຊ້ປະເທດຕົວເອງຕັ້ງຖານທັບນັ້ນ ບໍ່ແມ່ນເພື່ອປ້ອງກັນ ຫຼືວ່າປົກປ້ອງປະເທດຕົນເອງແຕ່ປະການໃດ. ແຕ່ສະຫະລັດອາເມລິກາພະຍາຍາມໃຊ້ບັນດາປະເທດພັນທະມິດເຫຼົ່ານີ້ປົກປ້ອງອິດສະຣາເອວຫຼາຍກວ່າທີ່ຈະປົກປ້ອງປະເທດພັນທະມິດຂອງຕົນເອງ ຢ່າງຊາອຸດີອາຣາເບຍ, ບາເຣນ, UAE, ຄູເວດ ແລະ ກໍຈໍແດນເປັນຕົ້ນ. ອາເມລິກາບໍ່ໄດ້ເປັນຫ່ວງກ່ຽວກັບຄວາມປອດໄພຂອງບັນດາປະເທດເຫຼົ່ານີ້. ອາເມລິກາເປັນຫ່ວງຄວາມຢູ່ລອດ ແລະ ກະຄວາມປອດໄພຂອງ ອິດສະຣາເອວຫຼາຍກວ່າ. ເພາະສະນັ້ນຈຶ່ງມີປະເທດພັນທະມິດຂອງສະຫະລັດອາເມລິກາຢູ່ໃນອ່າວເປີເຊຍຫຼາຍປະເທດ ເລີ່ມສະແດງຄວາມບໍ່ພໍໃຈຕໍ່ສະຫະລັດອາເມລິກາເປັນທີ່ຮຽບຮ້ອຍແລ້ວ ແລະ ທີ່ສຳຄັນ ມີບາງປະເທດໄດ້ອອກມາວິພາກວິຈານສະຫະລັດອາເມລິກາໂດຍກົງວ່າ ຂະໜາດສະຫະລັດອາເມລິກາເອງຍັງບໍ່ສາມາດປົກປ້ອງຕົນເອງຈາກການໂຈມຕີຂອງປະເທດອີຣານໄດ້ ແລ້ວອາເມລິກາຈະມີຄວາມສາມາດ ຫຼືວ່າຈະມີປັນຍາຫຍັງມາປົກປ້ອງປະເທດຂອງຕົນເອງ? ອັນນັ້ນເປັນສິ່ງທີ່ໜ້າຄິດ, ໂດຍສະເພາະແມ່ນຊາອຸດີອາຣາເບຍກັບປະເທດຈໍແດນໄດ້ອອກມາສະແດງປະຕິກິລິຍາຕໍ່ສະຫະລັດອາເມລິກາໃນລັກສະນະແບບນີ້ແລ້ວ, ທ່ານຜູ້ຊົມ. ເພາະສະນັ້ນ ນັບແຕ່ນີ້ເປັນຕົ້ນໄປ ພວກເຮົາກໍລອງລໍຖ້າຕິດຕາມເບິ່ງນຳກັນວ່າ ສົງຄາມທີ່ມັນເກີດຂຶ້ນລະຫວ່າງສະຫະລັດອາເມລິກາກັບອີຣານນັ້ນ ມັນຈະຈົບລົງຮູບແບບໃດ ຫຼືວ່າມັນຈະພັດທະນາໄປໃນທິດທາງໃດ? ອັນນີ້ເຮົາຕ້ອງລໍຖ້າມາຕິດຕາມຮັບຊົມຮັບຟັງນຳກັນ, ທ່ານຜູ້ຊົມ. ແຕ່ທີ່ແນ່ໆ ຂ້າພະເຈົ້າເຊື່ອແນ່ວ່າ ສົງຄາມລະຫວ່າງສະຫະລັດອາເມລິກາກັບອີຣານນັ້ນ ຕ້ອງລາກຍາວຢ່າງແນ່ນອນ, ທ່ານຜູ້ຊົມ. ອັນນີ້ພວກເຮົາຕ້ອງໃຊ້ຊີວິດຢ່າງລະມັດລະວັງ ແລະ ຕ້ອງມີການຮອບຄອບໃນການໃຊ້ຈ່າຍໃຫ້ມັນດີໆ, ໂດຍສະເພາະມັນຈະສົ່ງຜົນກະທົບຕໍ່ການດຳລົງຊີວິດຂອງພວກເຮົາຢ່າງຫຼີກລ່ຽງບໍ່ໄດ້, ເພາະນ້ຳມັນມັນຈະມີລາຄາຖີບໂຕສູງຂຶ້ນ ຖ້າຫາກວ່າສົງຄາມລະຫວ່າງສະຫະລັດອາເມລິກາກັບອີຣານຍັງຍືດເຍື້ອຕໍ່ໄປ, ມັນຈະເຮັດໃຫ້ລາຄາພະລັງງານໃນຕະຫຼາດໂລກນັ້ນຖີບໂຕສູງຂຶ້ນ ແລະ ມັນກໍຈະສົ່ງຜົນກະທົບຕໍ່ການດຳລົງຊີວິດປະຈຳວັນຂອງພວກເຮົາຢ່າງຫຼີກລ່ຽງບໍ່ໄດ້, ໂດຍສະເພາະປະຊາຊົນຄົນລາວຂອງພວກເຮົາກໍຈະຮັບຜົນກະທົບກັນຢ່າງທົ່ວໜ້າຢ່າງແນ່ນອນ, ທ່ານຜູ້ຊົມ. ເພາະສະນັ້ນ ຖ້າຫາກວ່າທ່ານໃດພໍມີເງື່ອນໄຂ ກໍພະຍາຍາມໄປເຕີມນ້ຳມັນໃຫ້ມັນເຕັມຖັງໄວ້ກ່ອນ ໜ້າຈະເປັນການດີ, ທ່ານຜູ້ຊົມ. ສະບາຍດີ.